ຈະມາເບິ່ງຂ່າວການສໍ້ລາດບັງຫຼວງ, ສໍ້ລວງບັງຫຼ້າ. ຫຼາຍຄົນຄິດວ່າເພິ່ນບໍ່ເຮັດແທ້, ບໍ່ທຳຈິງ, ບໍ່ແມ່ນເດີເຈົ້າ. ຕ່າງແຕ່ວ່າບາງເທື່ອບາງຢ່າງເພິ່ນກະບໍ່ໄດ້ອອກມາໃຫ້ສັງຄົມໄດ້ຮັບຮູ້ພຽງເທົ່ານັ້ນ, ແຕ່ເລື່ອງຈິງແທ້ເພິ່ນກະເຮັດຢູ່. ສະນັ້ນເມື່ອໄດ້ເຫັນຂ່າວໆໄດ້ອອກມາເປັນເລື່ອງຈັ່ງຊີ້ແລ້ວ ກະເຮັດໃຫ້ປະຊາຊົນຫຼາຍຄົນນີ້ເລີ່ມມີຄວາມເຊື່ອໝັ້ນໃນການກວດກາ. ເພາະວ່າເຂົາເຈົ້າຄິດວ່າການສໍ້ລາດບັງຫຼວງ, ສໍ້ລວງບັງຫຼ້າ ແມ່ນເປັນການທຳລາຍການພັດທະນານັ້ນເອງເຈົ້າທ່ານຜູ້ຊົມ. ນີ້ຄືຂ່າວສານຈາກທາງວາລະສານກວດກາ. ເພິ່ນເອງກະລາຍງານໃຫ້ຮູ້ວ່າ ພະນັກງານທະນາຄານແຫ່ງ ສປປ ລາວ ແລະກະພະນັກງານທະນາຄານການຄ້າຕ່າງປະເທດລາວມະຫາຊົນ ຖືກດຳເນີນຄະດີໃນຂໍ້ຫາສໍ້ລາດບັງຫຼວງ. ຕາມການລາຍງານຂອງວາລະສານກວດກາໃຫ້ຮູ້ວ່າ ຫວ່າງບໍ່ດົນມານີ້ ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ສົມທົບກັບທາງກະຊວງປ້ອງກັນຄວາມສະຫງົບ ດຳເນີນການກວດກາ ແລະ ສອບສວນຄະດີສໍ້ລາດບັງຫຼວງ, ພົບເຫັນການກະທຳຜິດຂອງທາງເຈົ້າໜ້າທີ່ລັດ ແລະ ກໍໄດ້ນຳໃຊ້ມາດຕະການກັກຕົວພະນັກງານທີ່ມີສ່ວນກ່ຽວຂ້ອງຢູ່ໃນທະນາຄານແຫ່ງ ສປປ ລາວ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ຈຳນວນ 11 ຄົນ, ໃນນັ້ນມີເພດຍິງຫ້າຄົນ. ໃນນີ້ພະນັກງານຂັ້ນຫົວໜ້າກົມມີສາມຄົນ, ຫົວໜ້າພະແນກໜຶ່ງຄົນ, ຫົວໜ້າຂະແໜງການໜຶ່ງຄົນ, ຂັ້ນຮອງຫົວໜ້າຂະແໜງສອງຄົນ ແລະ ພະນັກງານວິຊາການສີ່ຄົນ ໃນຂໍ້ກ່າວຫາການສໍ້ລາດບັງຫຼວງ, ການສວຍໃຊ້ຖານະຕຳແໜ່ງ, ສິດອຳນາດ, ໜ້າທີ່ ເພື່ອຫາຜົນປະໂຫຍດສ່ວນຕົວ, ສ້າງຄວາມເສຍຫາຍທາງດ້ານຊັບສິນໃຫ້ແກ່ລັດ. ປັດຈຸບັນ ເຈົ້າໜ້າທີ່ພວມດຳເນີນການສືບສວນສອບສວນເພີ່ມຕື່ມ ເພື່ອສະຫຼຸບສຳນວນຄະດີຕໍ່ໃຫ້ອົງການໄອຍະການປະຊາຊົນ ເພື່ອສັ່ງຟ້ອງຂຶ້ນສານ. ນີ້ວາລະສານກວດກາແຫ່ງລັດເພິ່ນໄດ້ເປີດເຜີຍໃຫ້ຮູ້. ນອກຈາກນັ້ນ ວາລະສານກວດກາແຫ່ງລັດເອງກໍຖືວ່າໃຫ້ຂ່າວກ່ຽວກັບເລື່ອງທາງປະທານອົງການກວດກາແຫ່ງລັດ ເພິ່ນເອງກໍໄດ້ເນັ້ນຫາບັນຫາຕໍ່ກອງປະຊຸມວຽກງານການກວດກາທົ່ວປະເທດປະຈຳປີ 2024. ພາຍຫຼັງທີ່ດຳເນີນມາເປັນເວລາ 2 ວັນ, ກອງປະຊຸມວຽກງານການກວດກາທົ່ວປະເທດປະຈຳປີ 2024 ກໍໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ ໃນຕອນບ່າຍຂອງວັນທີ 4 ກຸມພາ 2025. ເຊິ່ງໃນຕອນທ້າຍຂອງກອງປະຊຸມ, ທ່ານ ຄຳພັນ ພົມມະທັດ, ທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ ພ້ອມເນັ້ນຫາບັນຫາໃຫ້ຜູ້ແທນກອງປະຊຸມເອົາໃຈໃສ່ຄື ໜຶ່ງ ຄະນະພັກທຸກຂັ້ນຕ້ອງສືບຕໍ່ນຳພາ, ຊີ້ນຳ, ເອົາໃຈໃສ່, ຕິດຕາມກວດກາ, ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກ ກໍຄືສອງວາລະແຫ່ງຊາດ ແລະ ມະຕິກອງປະຊຸມໃຫຍ່ຂອງອົງຄະນະພັກຂັ້ນຕົ້ນ ໃນທ້າຍສະໄໝຂອງກອງປະຊຸມໃຫຍ່ ໃຫ້ຮັບປະກັນທາງດ້ານເນື້ອໃນ ແລະ ຈິດໃຈທີ່ກຳນົດໄວ້ໃນມະຕິຂອງກອງປະຊຸມໃຫຍ່, ສືບຕໍ່ຈັດຕັ້ງປະຕິບັດເນື້ອໃນກອງປະຊຸມວຽກງານການກວດກາທົ່ວປະເທດຄັ້ງທີ 4 ໃຫ້ສອດຄ່ອງກັບບັນດາມະຕິ, ຄຳສັ່ງຂອງສູນກາງພັກ, ນຳເອົາເນື້ອໃນກອງປະຊຸມກວດກາທົ່ວປະເທດຄັ້ງນີ້ໄປຜັນຂະຫຍາຍເຂົ້າໃນຂະບວນການວຽກງານຕົວຈິງຢ່າງແຂງແຮງ. ບັນດາຄະນະກວດກາກະຊວງ, ອົງການ ແລະ ແຂວງນະຄອນຫຼວງວຽງຈັນ ຕ້ອງຮີບຮ້ອນປຶກສາຫາລື ແລະ ຫັນເປັນແຜນການເຄື່ອນໄຫວ ປະຕິບັດໃຫ້ລະອຽດຈະແຈ້ງ ໂດຍຕິດພັນກັບການແກ້ໄຂບັນຫາຕົວຈິງທີ່ຍັງຄົງຄ້າງຜ່ານມາ. ກໍຄືບັນຫາທີ່ເກີດຂຶ້ນໃນແຕ່ລະໄລຍະຂອງການເຄື່ອນໄຫວນຳພາ, ຊີ້ນຳ ໂດຍປະຕິບັດຕາມຈິດໃຈ. ເຮັດຮອດໃສ ກວດກາຮອດຫັ້ນ, ເຫັນການລະເມີດຢູ່ໃສ ບ່ອນໃດ ກໍແກ້ໄຂເດັດຂາດທັນການ, ບໍ່ປະໃຫ້ຄຸມເຄືອແກ່ຍາວ. ສອງ, ສືບຕໍ່ຕິດຕາມກວດກາການປະຕິບັດລະບຽບກົດໝາຍຂອງພັກ, ລະບຽບຂອງພັກ ສະໄໝທີ 11 ເປັນຕົ້ນ, ການປະຕິບັດຫຼັກການລວມສູນປະຊາທິປະໄຕຂອງພັກ ໃນການປຶກສາຫາລືຢ່າງມີປະຊາທິປະໄຕເລິກເຊິ່ງ, ເອກະພາບ, ເນື້ອໃນໜ້າທີ່ການເມືອງ ແລະ ຫຼັກການ, ຮັບຮອງເປັນມະຕິດ້ວຍສຽງສ່ວນຫຼາຍ. ປະຕິບັດລະບອບປະຊຸມ, ລະບອບສ່ອງແສງລາຍງານ, ການຮ່ວມຊີວິດພັກ, ການຕຳໜິຕິຊົມເຊິ່ງກັນແລະກັນ, ການກໍ່ສ້າງພັກ, ຂະຫຍາຍພັກ, ການລົງວິໄນ ແລະ ການເງິນຂອງພັກ ຢູ່ຂົງເຂດທີ່ຕົນຮັບຜິດຊອບ. ພ້ອມນັ້ນ, ຄະນະກວດກາພັກແຕ່ລະຂັ້ນ ຕ້ອງໄດ້ສືບຕໍ່ເອົາໃຈໃສ່ຕິດຕາມກຳສະພາບການປະຕິບັດໜ້າທີ່ຂອງພະນັກງານຂອງຕົນຄຸ້ມຄອງ ເພື່ອເປັນຂໍ້ມູນຮັບໃຊ້ດຳເນີນຊີວິດການເມືອງທ້າຍສະໄໝຂອງຄະນະພັກແຕ່ລະຂັ້ນ ແລະ ເພື່ອຊ່ວຍໃຫ້ແກ່ຄະນະພັກຂັ້ນຕົ້ນ ໃນການຄົ້ນຄວ້າເລືອກເຟ້ນທາງດ້ານບຸກຄະລາກອນ ໃຫ້ແກ່ການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກຂັ້ນຕົ້ນ ໃຫ້ໄດ້ບຸກຄະລາກອນທີ່ມີມາດຕະຖານເງື່ອນໄຂຄົບຖ້ວນຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 030 ເດັດຂາດ, ບໍ່ໃຫ້ບຸກຄະລາກອນທີ່ບໍ່ຄົບມາດຕະຖານເງື່ອນໄຂ, ຜູ້ທີ່ມີການເຄື່ອນໄຫວລະເມີດລະບຽບກົດໝາຍເຂົ້າໃນກົງຈັກການຈັດຕັ້ງ. ນອກຈາກນັ້ນ, ໃຫ້ເອົາໃຈໃສ່ການກວດກາລົງເລິກການປະຕິບັດກົດໝາຍ, ພາລະບົດບາດ, ສິດ ແລະ ໜ້າທີ່ ແລະ ຄວາມຮັບຜິດຊອບການເມືອງຂອງການຈັດຕັ້ງ, ສະມາຊິກພັກ, ພະນັກງານ, ໂດຍສະເພາະແມ່ນພະນັກງານຂັ້ນນຳພາ, ຄຸ້ມຄອງຢູ່ແຕ່ລະຂັ້ນ ທີ່ມີການລະເມີດລະບຽບກົດໝາຍຂອງພັກ, ລະບຽບ ແລະ ກົດໝາຍຂອງລັດ ເພື່ອແກ້ໄຂເດັດຂາດທັນການ. ສາມ, ເພີ່ມທະວີການຕິດຕາມກວດກາການຄຸ້ມຄອງບໍລິຫານລັດ ຕາມພາລະບົດບາດຂອງອົງການກວດກາແຫ່ງລັດ, ໂດຍສຸມໃສ່ຕິດຕາມກວດກາການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຂະແໜງການ ແລະ ທ້ອງຖິ່ນ ຕິດພັນກັບການເຄົາລົບປະຕິບັດລັດຖະທຳມະນູນ, ບັນດາກົດໝາຍ, ດຳລັດ, ຂໍ້ກຳນົດ ແລະ ລະບຽບການຕ່າງໆຂອງລັດ, ລວມທັງຂອງຂະແໜງການ ແລະ ທ້ອງຖິ່ນວາງອອກ, ໂດຍສຸມໃສ່ຕິດຕາມກວດກາຄຸ້ມຄອງນຳໃຊ້ຊັບສິນຂອງລັດ ແລະ ຊັບພະຍາກອນທຳມະຊາດ ເຊັ່ນ ທີ່ດິນ, ແຮ່ທາດ, ໄມ້, ປ່າໄມ້ ແລະ ການຄຸ້ມຄອງງົບປະມານ ແລະ ຄັງເງິນ, ກອງທຶນຕ່າງໆຂອງລັດ, ການປະຕິບັດນະໂຍບາຍປະຢັດຂອງລັດ ແລະ ອື່ນໆ. ພ້ອມນັ້ນ, ໃຫ້ສືບຕໍ່ເອົາໃຈໃສ່ຕິດຕາມກວດກາບັນດາໂຄງການລົງທຶນຂອງລັດ ເລີ່ມແຕ່ຫົວທີ ໃຫ້ມີປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນກວ່າເກົ່າ, ເພື່ອອັດຊ່ອງວ່າງທີ່ຈະນຳໄປເຖິງການລະເມີດ ແລະ ແກ້ໄຂຕໍ່ຜູ້ລະເມີດກົດໝາຍ. ນອກຈາກນັ້ນ, ກໍໃຫ້ເປັນເຈົ້າການຕິດຕາມ ຊຸກຍູ້ປະຕິບັດຜົນການກວດກາ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ, ຊ່ອງວ່າງຕ່າງໆໃນນິຕິກຳ, ກົງຈັກ, ກົນໄກການບໍລິຫານລັດ. ສີ່, ສືບຕໍ່ສຸມໃສ່ການເຄື່ອນໄຫວຕີຖອຍການສວຍໃຊ້ໜ້າທີ່ ເພື່ອຫາຜົນປະໂຫຍດສ່ວນຕົວຂອງພະນັກງານ, ສະມາຊິກພັກ, ເຈົ້າໜ້າທີ່ລັດແຕ່ລະຂັ້ນ. ຄຽງຄູ່ກັບການພິຈາລະນາຄຳຮ້ອງສະເໜີຂອງປະຊາຊົນໃຫ້ລະອຽດເລິກເຊິ່ງ, ພ້ອມທັງເພີ່ມທະວີການໂຄສະນາເຜີຍແຜ່ໃຫ້ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນຄົນຕ່າງໆ ໃຫ້ຮັບຮູ້ເຂົ້າໃຈກ່ຽວກັບໄພອັນຕະລາຍຂອງການສໍ້ລາດບັງຫຼວງ ທີ່ເປັນໄພຂົ່ມຂູ່ຕໍ່ສະຖຽນລະພາບຂອງການຈັດຕັ້ງ, ສົ່ງຜົນກະທົບຕໍ່ຄວາມເຫຼື້ອມໃສສັດທາ ແລະ ຄວາມເຊື່ອໝັ້ນຂອງມະຫາຊົນ ຕໍ່ການນຳຂອງພັກ, ຕໍ່ຄວາມສັກສິດຂອງການຄຸ້ມຄອງລັດ, ແລະ ຄວາມໝັ້ນຄົງຂອງລະບອບການເມືອງຂອງພວກເຮົາ, ພ້ອມທັງປຸກລະດົມໃຫ້ທຸກຊັ້ນຄົນເຂົ້າຮ່ວມຂະບວນການຕ້ານສະກັດກັ້ນປາກົດການຫຍໍ້ທໍ້ຖັນແຖວພະນັກງານສະມາຊິກພັກ, ຫັນການເຄື່ອນໄຫວນຳພາຊີ້ນຳ ແລະ ຈັດຕັ້ງປະຕິບັດວຽກງານຕິດຕາມກວດກາຕ້ານການສໍ້ລາດບັງຫຼວງເປັນເນື້ອໃນ ແລະ ຄາດໝາຍລະອຽດຈະແຈ້ງ ເພື່ອເປັນບ່ອນອີງໜັກແໜ້ນໃນການປະຕິບັດ, ເປັນເນື້ອໃນທີ່ຮັດກຸມໃນວຽກງານເຜີຍແຜ່, ປຸກລະດົມຂະບວນການປະຕິບັດຕົວຈິງ. ຫ້າ, ປັບປຸງກົງຈັກການຈັດຕັ້ງຄະນະກວດກາແຕ່ລະຂັ້ນໃຫ້ໜັກແໜ້ນ, ເຂັ້ມແຂງ, ໂດຍປັບປຸງພາລະບົດບາດ, ບູລະນະກົງຈັກການຈັດຕັ້ງ, ສັບຊ້ອນ ແລະ ຍົກລະດັບບຸກຄະລາກອນແຕ່ລະຕຳແໜ່ງງານໃຫ້ຈະແຈ້ງ ຕາມຄຳແນະນຳຂອງຄະນະກວດກາສູນກາງພັກ ສະບັບເລກທີ 379 ແລະ ກົດໝາຍວ່າດ້ວຍການກວດກາລັດ, ສົມທົບກັບການກໍ່ສ້າງຝຶກອົບຮົມຕາມຫຼັກສູດ ແລະ ການຈັດຕັ້ງສຳມະນາບົດຮຽນຈາກພຶດຕິກຳຕົວຈິງ. ພ້ອມນັ້ນ, ຕ້ອງເອົາໃຈໃສ່ສຶກສາອົບຮົມການເມືອງ, ນຳພາແນວຄິດຕິດພັນກັບການຄຸ້ມຄອງການເຄື່ອນໄຫວປະຕິບັດໜ້າທີ່ຂອງທາງພະນັກງານ ເພື່ອຮັບປະກັນຄວາມໂປ່ງໃສໃນການເຄື່ອນໄຫວສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານກວດກາ. ເມື່ອມີບັນຫາປາກົດການຫຍໍ້ທໍ້ເກີດຂຶ້ນໃນຂອບເຂດຄວາມຮັບຜິດຊອບຂອງຕົນ, ຕ້ອງເປັນເຈົ້າການກວດກາແກ້ໄຂຢ່າງທັນການ ແລະ ຂາດຕົວ, ບໍ່ລໍຖ້າ ຫຼື ເອື່ອຍອີງເຖິງຂັ້ນເທິງອີກ. ພວກເຮົາຕ້ອງຮັບປະກັນວ່າ ພະນັກງານກວດກາ, ເຈົ້າໜ້າທີ່ຕ້ານການສໍ້ລາດບັງຫຼວງ ຕ້ອງປະຕິບັດກົດໝາຍເຂັ້ມງວດກວ່າພາກສ່ວນອື່ນ. ຖ້າວ່າມີການລະເມີດ, ກໍອາດມີການລົງໂທດໜັກກວ່າພາກສ່ວນອື່ນ. ພ້ອມນັ້ນ, ກໍໃຫ້ສືບຕໍ່ປະຕິບັດເຂັ້ມງວດຕາມເນື້ອໃນຈິດໃຈຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 169 ຄະນະພັກອົງການປົກຄອງ ຕ້ອງໄດ້ສ້າງເງື່ອນໄຂທາງດ້ານຕ່າງໆ ໃຫ້ຄະນະກວດກາຂັ້ນຕົ້ນ ສາມາດເຄື່ອນໄຫວປະຕິບັດພາລະບົດບາດຂອງຕົນຢ່າງມີປະສິດທິຜົນ. ຄະນະກວດກາແຕ່ລະຂັ້ນກໍຕ້ອງເປັນເຈົ້າການສ້າງແຜນການເຄື່ອນໄຫວ ແລະ ສະເໜີຂັ້ນເທິງເພື່ອພິຈາລະນາແກ້ໄຂໃຫ້ທັນເວລາ.